ທ່ານຜູ້ຊົມ ເດີນທາງມາເຖິງໄລຍະທີສອງຂອງທາງລາຍການຂອງພວກເຮົາເນາະ, ພວກເຮົາກະໄດ້ໄປເຫັນຫຼາກຫຼາຍແລ້ວເດ້ ສະຖານທີ່ທ່ອງທ່ຽວ ບໍ່ວ່າຈະເປັນອັນນານີ້ ນ້ຳໄຫຼຕົກຕາດ, ແຕ່ວ່າມາເຖິງໄລຍະທີສອງນີ້ ຊ້າງກະມາຢູ່ກັບຜູ້ທີ່ວ່າຮັກສາສະຖານທີ່ທ່ອງທ່ຽວນີ້ ນັ້ນກໍຄືຕາດຊ້າງເທວະດາເນາະ ທີ່ເພິ່ນຄອຍໃຫ້ການບໍລິການນັກທ່ອງທ່ຽວ ບໍ່ວ່າຈະເປັນຢູ່ພາຍໃນປະເທດຂອງເຮົາ ຫຼືວ່າແຂກຕ່າງປະເທດທີ່ວ່າເຂົ້າມາທ່ອງທ່ຽວກັນໃນຕາດແຫ່ງນີ້. ເອົາເປັນວ່າຕອນນີ້ເຮົາມາຮູ້ຈັກກັບເພິ່ນກັນເລີຍ. ສະບາຍດີ ສະບາຍດີພໍ່ ສະບາຍດີ. ສຸກສະບາຍດີເນາະ. ກ່ອນອື່ນກໍຂ້າພະເຈົ້າສະແດງຄວາມຮັກແພງນຳບັນດາແຂກບັນດາທ່ານ. ໃນໄລຍະນີ້ກໍຂ້າພະເຈົ້າກໍກຽມຕ້ອນຮັບເຂົ້າສູ່ລາຍການທ່ອງທ່ຽວຕາດຊ້າງເທວະດາ, ການເຜີຍແຜ່ການເປັນມາຂອງຕາດຊ້າງເທວະດາເນາະ. ສະນັ້ນແລ້ວ ຂ້າພະເຈົ້ານີ້ກໍຕາງໜ້າໃຫ້ກົມສັນແສງ ທີ່ວ່າເປັນຜູ້ຮັບຜິດຊອບສະຖານທີ່ທ່ອງທ່ຽວຕາດຊ້າງເທວະດາ. ຢູ່ໃນນີ້ກໍມີພະນັກງານສາມສະຫາຍເນາະ ກໍຄືສະຫາຍສີພອນ, ສະຫາຍວຽງຊຳ ແລະ ກໍສະຫາຍທອງບັນ. ອັນນີ້ກໍອີງໃສ່ທາງເທິງຂອງເຮົາຫັ້ນແຫຼະ, ກົມສັນແສງເພິ່ນກໍແຕ່ງຕັ້ງໃຫ້ສາມອ້າຍນ້ອງນີ້ເປັນຜູ້ຮັບວຽກງານໂຕນີ້ໂດຍສະເພາະ. ເຈົ້າ ເຈົ້າ ທ່ານຜູ້ຊົມ ນັ້ນກໍເປັນຜູ້ທີ່ວ່າເພິ່ນຄອຍດູແລ ຄອຍຮັກສາເນາະ ກໍຄືສະຖານທີ່ທ່ອງທ່ຽວຕາດເທວະດາແຫ່ງນີ້ເນາະ. ດຽວພໍ່ລູກຖາມເລີຍບາດນີ້ ສຳລັບສະຖານທີ່ທ່ອງທ່ຽວຕາດຊ້າງເທວະດານີ້ແມ່ນເປີດໃຫ້ການບໍລິການມາດົນແລ້ວບໍ່ພໍ່? ໂຕນີ້ແມ່ນຄືຂ້າພະເຈົ້າໄດ້ເວົ້າມາເບື້ອງຕົ້ນຫັ້ນແຫຼະເນາະ. ເຈົ້າ. ອັນນີ້ກໍຕັ້ງແຕ່ເປີດຕາດຊ້າງເທວະດານີ້ກໍ ອັນນີ້ກໍອີງໃສ່ທາງເທິງຂອງພວກເຮົາເນາະ. ແຕ່ສະໄໝກ່ອນກໍ ເພາະວ່າສະຖານທີ່ທ່ອງທ່ຽວນີ້ກໍຍັງເປັນປ່າດົງວົງກົດ ອັນທີ່ວ່າຕຶບໜາສົມຄວນຫັ້ນແຫຼະເນາະ. ເຈົ້າ. ສະນັ້ນແລ້ວກໍ ອັນນີ້ກໍທາງເທິງກົມສັນແສງເຮົາກໍໄດ້ມາສ້າງສາພັດທະນາເຮັດເສັ້ນທາງເຂົ້າມາ ແລ້ວກໍເອົາລົດມາຫຼຸດເລີນ ກໍເຮັດເພື່ອຫຍັງ? ແຕ່ວ່າກົມສັນແສງເຮົາກໍຄິດວ່າກໍຊິບໍ່ມີແຂກມາທ່ອງທ່ຽວຫັ້ນແຫຼະ. ເຈົ້າ. ກໍເຮັດບ່ອນວ່າພັກຜ່ອນໃຫ້ພະນັກງານ ການໄປມາ ມາສວນບໍ ຫຼືວ່າມາບ່ອນຕ່າງໆຫັ້ນນະ. ເຈົ້າ. ແລ້ວກໍມາແວ່ອາບນ້ຳອາບໃນ ແລ້ວກໍພາກັນເມືອຫັ້ນນະ ພາຄອບຄົວ ແລ້ວກໍພາກັນກັບບ້ານກັບຊ່ອງເນາະ. ເຈົ້າ. ຫຼັງຈາກນັ້ນແລ້ວເນາະ ການເປັນມາແລ້ວກໍ ຫຼັງຈາກເພິ່ນສ້າງແລ້ວກໍມາເບິ່ງຕົວຈິງແລ້ວກໍບັນດາແຂກກໍເຂົ້າມາທ່ຽວ ຜູ້ນີ້ກໍວ່າ ໂອ້ ງາມ ຜູ້ນັ້ນກໍວ່າ ໂອ້ ງາມ ແລ້ວກໍນ້ຳກໍເຢັນດີ. ເຈົ້າ. ຜູ້ໃດອາບກໍຄືວ່ານ້ຳກໍໃສເນາະ. ຈັ່ງຊັ້ນແລ້ວກໍບັນດາແຂກກໍກັບເມືອບ້ານເມືອຊ່ອງ ແລ້ວກໍໄປປ່າວໂຄສະນາກັນແຫຼະ. ເຈົ້າ. ໂອ້ ໄປຫຼິ້ນຕາດຊ້າງມື້ນີ້ກໍ ໂອ້ ງາມແລະ ນ້ຳກໍໃສດີເຢັນ. ຈັ່ງຊັ້ນແລ້ວກໍບັນດາແຂກກໍຫຼັ່ງໄຫຼເຂົ້າມາແລ້ວບັດນີ້. ເຈົ້າ. ແຂກຕ່າງລາວຕ່າງເມືອງລາວກໍມາແລ້ວ. ຫຼັງຈາກຊັ້ນກົມສັນແສງເຂົາເຫັນກໍມີຄວາມຈິງຈັ່ງຊັ້ນແລ້ວ ແລ້ວເພິ່ນກໍເລີຍສ້າງຂຶ້ນມາແຕ່ 1993 ເນາະ. ແລ້ວ 93 ນັ້ນກໍຍັງບໍ່ທັນແລ້ວເທື່ອ ແຕ່ວ່າແຂກເຂົາມາກ່ອນແລ້ວເນາະ. ເຈົ້າ. ແລ້ວປີ 1994 ຕັ້ງແຕ່ວັນທີ 8 ເດືອນ 2 ປີ 1994 ນີ້ ແບບມັນຖືວ່າສຳເລັດໃນການພັດທະນາເນາະ ແລ້ວເປີດເປັນທາງການ. ບ່ອນຫຼິ້ນທີ່ວ່າຫຼິ້ນນ້ຳ ກໍມີແຕ່ສອງບັ້ງເທົ່ານັ້ນເນາະ. ຄືວ່າ ເຈົ້າ ກົມສັນແສງເຮົາເພິ່ນຕັນຄູນ້ຳໃຫ້ ແລ້ວເສັ້ນບັ້ງ ແລ້ວກໍມັນມີຫາດຢູ່ເທິງບັ້ງໂຕທີສອງເນາະ. ອັນນີ້ກໍເຮັດໃຫ້ເຂົາເຈົ້າທີ່ວ່າໃນການຫຼິ້ນນ້ຳ. ເຈົ້າ. ແລ້ວກໍຫຼັງຈາກນັ້ນເນາະ ຄືວ່າດິນຟ້າອາກາດເຮົາຝົນຕົກແຮງ ນ້ຳຫຼາຍ ພວກເຮົາກໍມີເຈົ້າໜ້າທີ່ຢູ່ນີ້ ແລ້ວກໍເພື່ອໃດ ກໍພວກເຮົານີ້ແຫຼະເປັນບໍລິການ ຕ້ອງໄດ້ເຕືອນຕະຫຼອດ ບ່ອນ ແລ້ວກໍມີປ້າຍຫ່ວງຫ້າມບ່ອນອັນຕະລາຍເນາະ. ອໍ ເຈົ້າ. ພວກເຮົາກໍບໍ່ໃຫ້ລົງ. ເຈົ້າເນາະ. ກົດລະບຽບຂອງຕາດຊ້າງໂຕນີ້ນີ້ແມ່ນເພິ່ນໄດ້ວາງແບບແຜນຈັ່ງໃດອອກມາແດ່ ໃຫ້ເອົາເບຍເຂົ້າມາກິນແບບໃດຈັ່ງຊີ້ ບໍ່ໃຫ້ເຮັດຫຍັງແດ່? ເລື່ອງການທ່ອງທ່ຽວຕາດເນາະ. ເຈົ້າ. ແລ້ວແມ່ນພວກເຮົາມີມາດຕະການຄືດັ່ງນີ້. ບັນຫາທີໜຶ່ງ ແລ້ວແມ່ນວ່າການກິນເບຍ ເອົາແກ້ວເບຍລົງກິນນຳກາງຫ້ວຍນ້ຳ. ເຈົ້າ. ເຈົ້າ. ອັນທີສອງ ແລ້ວແມ່ນວ່າບ່ອນບັນຫາ ບ່ອນໃດອັນນ່າ ເຈົ້າໜ້າທີ່ເຂົາປັກຫຼັກໝາຍວ່າຫ້າມເຂດ ວ່າຫ້າມຫ່ວງຫ້າມບໍ່ໃຫ້ລົງ. ເຈົ້າ. ແລ້ວແມ່ນວ່າພວກເຮົາເດັດຂາດບໍ່ໃຫ້ໄປແທ້ໆ. ຖ້າວ່າຝືນລົງ ຝືນລົງ ແລ້ວແມ່ນວ່າເຈົ້າໜ້າທີ່ພວກເຮົາບໍ່ຮັບຜິດຊອບ ຄືເວົ້າຈັ່ງຊັ້ນ. ບໍ່ຮັບຜິດຊອບ ແຕ່ຖືກປັບໃໝບໍ່ ຫຼືວ່າບໍ່? ບໍ່ປັບໃໝ ແຕ່ບໍ່ຮັບຜິດຊອບວ່າເລື່ອງການເສຍ ອັນນ່າ ຄ່າຢົກຄ່າຢາແບບນີ້ເນາະ. ເຈົ້າ ກໍຄືຈະມີປ້າຍບອກວ່າ ມີປ້າຍບອກວ່າ ສະຖານທີ່ໂຕນີ້ຫ້າມເດັດຂາດ ຫຼືວ່າສະຖານທີ່ໂຕນີ້ຫ້າມເອົານ້ຳເອົາເບຍລົງໃຫ້ກິນນ້ຳຫ້ວຍນ້ຳ ຈະເປັນແບບນັ້ນ. ເຈົ້າ. ເຈົ້າເນາະ ອັນນີ້ເພິ່ນກໍໄດ້ບອກໄປເນາະ ກໍຄືໃຜທີ່ວ່າມັກຫຼິ້ນເດີທ່ານຜູ້ຊົມເນາະ ອັນນີ້ແນະນຳກັນຕື່ມ ອັນນີ້ມັນເປັນສິ່ງທີ່ຫວງຫ້າມຂອງຕາດຫຼາຍໆຕາດແຫຼະ ບໍ່ວ່າຈະເປັນຕາດໃດກໍແລ້ວແຕ່ເນາະ ເພິ່ນຫວງຫ້າມຢູ່ແລ້ວ ເວລາທີ່ເອົາເບຍ ຫຼືວ່າເຄື່ອງດື່ມເນາະ ເຂົ້າມາກິນ ກິນແລ້ວມັນເປັນແກ້ວນະ ຫ້ວຍ ທຸບ ເວລາທີ່ແບບມັນບາດ ມັນເກີດອີ່ຫຍັງມາກໍ ໂອ້ຍ ເສຍໄປຫຼາຍຢ່າງແນ່ນອນເນາະ. ເຈົ້າ ໃນອະນາຄົດພໍ່ ໃນອະນາຄົດເຮົາຈະມີການວາງແຜນແບບຄືຈັ່ງໃດ ແບບທີ່ວ່າຈະດຶງດູດນັກທ່ອງທ່ຽວທີ່ວ່າເຂົາເຈົ້າເຂົ້າມາທ່ຽວ ຫຼັງຈາກທີ່ວ່າເຂົ້າມາທ່ຽວຈຸດນີ້ແລ້ວ ສ່ຳນີ້ແລ້ວເນາະ ເຮົາຈະວາງແຜນດຶງດູດນັກທ່ອງທ່ຽວເຂົ້າມາທ່ຽວຊົມຫຼາຍກວ່ານີ້ ຫຼືແມ່ນຈັ່ງໃດ? ອັນນີ້ກໍເນາະ ກໍຂ້າພະເຈົ້ານີ້ກໍຢາກໃຫ້ດຶງດູດແຂກຫຼາຍຫັ້ນແຫຼະ ແຕ່ວ່າກໍດີໃຈທີ່ສຸດ ເພາະວ່າໃນໂອກາດນີ້ກໍມີໂທລະພາບທີ່ລາວເຮົາໄດ້ມາຖ່າຍເອົາເນາະ ສະນັ້ນແລ້ວກໍເພື່ອໂຄສະນາ ແລ້ວກໍເຜີຍແຜ່ໃຫ້ພໍ່ແມ່ປະຊາຊົນ ຫຼືວ່າບັນດາແຂກຕ່າງໆ ໃຫ້ດຶງດູດເຂົ້າມາຕື່ມ. ເຈົ້າ. ອັນນັ້ນອັນໜຶ່ງ ບັນຫາສອງ ອັນນີ້ບັນຫາສອງນີ້ ຂ້າພະເຈົ້ານີ້ກໍຈະໄດ້ສະເໜີທາງເທິງຕື່ມເນາະ ກໍມີທີ່ວ່າຍັງມີບ່ອນຈະປັບປຸງຢູ່ໃນຕໍ່ໜ້າ ແຕ່ວ່າເພື່ອປັບປຸງໃຫ້ມັນມີຄວາມສະດວກ ແລ້ວກໍໃຫ້ມັນມີຄວາມສົບງາມເນາະ ເພື່ອວ່າໃຫ້ບັນດາແຂກບັນດາທ່ານຫັ້ນຫຼັ່ງໄຫຼເຂົ້າມາ ທີ່ວ່າເຮົາເຮັດແບບຕ່າງໆແດ່ຫັ້ນແຫຼະເນາະ. ເຈົ້າ. ແຕ່ວ່າປີໃດກໍຊິຄືເກົ່າ ປີໃດຄືເກົ່າ ກໍແຂກກໍເຂົາກໍບໍ່ຢາກມາທ່ຽວເນາະ. ທ່ານຜູ້ຊົມ ເພິ່ນກໍໄດ້ບອກໄປເນາະ ໄດ້ຮູ້ລາຍລະອຽດມື້ທີ່ວ່າເປີດໃຫ້ການບໍລິການກໍ 10 ປາຍປີມາແລ້ວ ຕາດຊ້າງເທວະດາຂອງເຮົາ ໃນເວລາຊ່ວງນີ້ແຫຼະ ທີ່ວ່າມີນ້ຳຫຼາຍ ກໍສາມາດທີ່ວ່າມາໄດ້ທີ່ບ້ານນາເງິນເດີ ເມືອງທຸລະຄົມ ມາບໍ່ໃກ້ບໍ່ໄກດອກ ຂີ່ລົດມາທາງອັນນ່າ ທາງບ້ານໄຮ່ມາ ມັນຈະມີປ້າຍບອກທາງ ເຂົ້າມາຕາມທາງນັ້ນແຫຼະ ມາກໍຈະມາເຫັນຈຸດນີ້ ກໍຄືເປັນຕາດຊ້າງເທວະດາຂອງເຮົາ ທ່ານຜູ້ຊົມ. ເອົາເປັນວ່າຕອນນີ້ເຮົາໄປພັກຜ່ອນກັນກ່ອນເນາະ.